ທຸກແຫຼະລູກ ແຕ່ກີ້ກໍບໍ່ທຸກປານໃດ ບໍ່ຄືດຽວນີ້. ດຽວນີ້ນີ້ແມ່ນວ່າ ຄືໝໍລຳວ່າ ທຸກຄັ້ງໜຶ່ງກໍຍັງໄດ້ນັ່ງສາດຫັ້ນເດ ຄັ້ງສອງກໍຍັງໄດ້ໝູນໝອນ ບັດຄັ້ງສາມ ຫາໄມ້ຂໍລໍຮອງກົ້ນກໍບໍ່ມີ ຖືກເລີຍເດ້ນີ້ລູກເອີຍ. ທຸກອີ່ຫຼີ ບໍ່ແມ່ນທຸກຫຼິ້ນໆເດ້ວ່າຊະ. ນອນກາງຄືນບໍ່ໄດ້ຫຼັບ ຄຶດ ບັດເຈັບບັດໄຂ້ ເງິນກໍບໍ່ມີ ຊິໄປແນວໃດເດ້ເອື້ອຍນ້ອງ ຊິໄປໂຮງໝໍໂຮງບານກໍຊິໄປແນວໃດ ນອນບໍ່ຫຼັບໄດ້ເດ້ບັດນີ້ແມ່ ລາງເທື່ອກໍແຈ້ງຊື່ໆເດ້ລູກເອີຍ. ສຳບາຍດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນເນາະ. ຖືວ່າມື້ນີ້ທີມງານຮຸ່ງຈະເລີນ ຂາຍເຄື່ອງໃຊ້ໃນຄົວເຮືອນຄົບວົງຈອນ ໄດ້ມີໂອກາດມາຢ້ຽມຢາມຖາມຂ່າວແມ່ໃຫຍ່ຊູເນາະ. ຖືວ່າຕາມການແຈ້ງ ຫຼືວ່າຕາມການບອກເລົ່າຂອງອຳນາດການປົກຄອງບ້ານ ບ້ານໜອງນ້ຳຂາວ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ຖືວ່າຄອບຄົວຂອງແມ່ໃຫຍ່ຊູນີ້ ກໍຖືວ່າເປັນຄອບຄົວທີ່ທຸກຍາກຫັ້ນແຫຼະພີ່ນ້ອງ ອາໄສຢູ່ຄົນດຽວ ລູກຜົວກໍໄດ້ເສຍຊີວິດໝົດແລ້ວ. ຖືວ່າເຮືອນຊານບ້ານຊ່ອງນີ້ກໍອາໄສທີ່ດິນຂອງນ້ອງຊາຍເນາະ ປຸກເຮືອນຢູ່. ສຳລັບເຮືອນນີ້ກໍຖືວ່າເປັນເຮືອນກະຕູບຫຼັງນ້ອຍໆນະພີ່ນ້ອງ ຄືພີ່ນ້ອງເຫັນນີ້ແຫຼະ ອາໄສເສດໄມ້ສັງກະສີເກົ່າມາເຮັດ ພໍໄດ້ມຸງຫຼັງຄາ ເຮັດຊາຍຄານອນພີ່ນ້ອງ ພໍໄດ້ບັງແດດບັງລົມບັງຝົນ. ຖືວ່າຊີວິດການເປັນຢູ່ກະຫຍຸ້ງຍາກຂັດສົນຫັ້ນແຫຼະພີ່ນ້ອງ ເຖົ້າສະແລແກ່ສະລາມາແລ້ວ ເຫື່ອແຮງກໍບໍ່ມີຄືຕອນເປັນໜຸ່ມເປັນສາວ ການກິນການຢູ່ກໍຫຍຸ້ງຍາກຫັ້ນແຫຼະພີ່ນ້ອງ ເພາະວ່າບໍ່ມີເຫື່ອບໍ່ມີແຮງຊິໄປເຮັດໄປຫາຄືໄວລຸ້ນໜຸ່ມສາວ. ນີ້ແຫຼະເນາະພີ່ນ້ອງ ຊີວິດຄົນເຮົາ ຜູ້ທຸກກໍທຸກແທ້ທຸກເຖິງ ທຸກຈົນບໍ່ມີຫຍັງຊິກິນ ຈົນບໍ່ມີແນວຊິກິນ ຜູ້ລວຍກໍລວຍແທ້ລວຍເຖິງ ກິນຖິ້ມກິນທຸ່ມ ມັນໂດດຕ່າງກັນອີ່ຫຼີເດ້ພີ່ນ້ອງເດ້ ຊີວິດຄົນເຮົານີ້. ສະບາຍດີແມ່ໃຫຍ່. ສະບາຍດີລູກເອີຍ. ໂດຍ ຖືວ່າມື້ນີ້ຮ້ານຮຸ່ງຈະເລີນເນາະ ຮ້ານຮຸ່ງຈະເລີນຂອງພວກເຮົານີ້ມີໂອກາດມາຢ້ຽມຢາມຖາມຂ່າວແມ່ໃຫຍ່ເນາະ. ຂໍໂທດເດີແມ່ໃຫຍ່ ຊື່ຈັ່ງໃດເນາະ? ແມ່ໃຫຍ່ຊູ ອາຍຸ 89 ປີ. ຢູ່ກັບໃຜແມ່ໃຫຍ່? ຢູ່ຜູ້ດຽວ. ລູກເຕົ້າເດ ບໍ່ມີບໍ່? ລູກເຕົ້າເສຍໂຕລູກເອີຍ ລູກຜູ້ດຽວໄປຊ້ຳ. ຜູ້ຍິງຫຼືຜູ້ຊາຍລູກ? ຜູ້ຊາຍ. ຜູ້ຊາຍ ໂອ້ ເສຍຊີວິດດົນແລ້ວບໍ່ແມ່ໃຫຍ່? ໄດ້ 4 ປີ 5 ປີຄານີ້ແຫຼະ. ຕາຍຄືແນວນັ້ນ ແລ້ວກະອັນລູກໃພ້ກະເລີຍບໍ່ເປັນຢູ່ເປັນກິນ ກະຂາຍເຮືອນ ຕອນນັ້ນເຮືອນໄດ້ກັບລູກກັບບັກຫຳ ຂາຍແລ້ວກະພາໄປຊື້ຢູ່ບ້ານຕາດນ້ອຍ. ບັດນີ້ຊື້ຢູ່ຕາດນ້ອຍກະບໍ່ເປັນໄປເປັນມາ ຂາຍ ຕອນນັ້ນເມືອຢູ່ບ້ານພຸ້ນແຫຼະ ອີຫຍັງແຫຼະ ຊື່ດອນຕະຫຼາດບໍ່ຈະ ເມືອຢູ່ພຸ້ນ ເມືອເດືອນ 11 ປີກາຍ ປີນີ້ແມ່ມາ ກັບມາພີ້ອີກ ບໍ່ເປັນໄປເປັນມາ ໝູນມັງກະໝົດ ບໍ່ມີຫຍັງ ເຮືອນກະຂາຍ ເຮືອນແມ່ກະຂາຍເລີຍ ວ່າເພິ່ນຊິລ້ຽງຮອດກອດຫຸ້ມ ກໍເລີຍບໍ່ເປັນໄປເປັນມາ ໄດ້ໜີຕີສົ່ງ ແມ່ກໍໄດ້ກັບມາຫານ້ອງນີ້ແຫຼະ ພໍ່ແດງນີ້ ຜູ້ເປັນນ້ອງຫັ້ນຊື່ພໍ່ແດງ ມາຢູ່ນຳນ້ອງ ອາໄສນ້ອງຫັ້ນແຫຼະ ຄຸມື້ນີ້ເຈັບໄຂ້ໄດ້ພະຍາດ ກິນຢາ ບໍ່ມີກະນ້ອງນຸ່ງຜ້ານາງສູ່ກິນ ລູກເອີຍ ຄຸມື້ ຄວາມອົດທົນພະຍາຍາມນີ້ ຄືອີນາງວ່າແນວໃດແນວໃດກະສູ້ນີ້ແຫຼະ ຢູ່ນີ້ແຫຼະ ຕາຍຢູ່ນີ້ ຍັງຢູ່ນີ້ແຫຼະນະ ພື້ນຖານໃຫ້ວ່າຊະ ແມ່ກະເສຍຢູ່ນີ້ ອີ່ພໍ່ກະເສຍຢູ່ນີ້ແຫຼະ. ຄືວ່າດິນທີ່ວ່າແມ່ໃຫຍ່ປູກເຮືອນຢູ່ນີ້ ມັນເປັນດິນມູນບໍ່ ຫຼືວ່າດິນຂອງນ້ອງ? ດິນຂອງນ້ອງລູກເອີຍ. ມາຂໍຢູ່ນຳເພິ່ນວ່າຊັ້ນເນາະແມ່ໃຫຍ່ເນາະ. ໂດຍ. ໂອ້ ເຮັດຈັ່ງໃດ ໄປບໍ່ມົມກົມບໍ່ວິດ ແລ້ວກໍກັບມາຢູ່ອາໄສບ້ານເມືອງນີ້ແຫຼະ ເຈັບໄຂ້ໄດ້ພະຍາດກິນຢາ ເຂົ້ານ້ຳເຂົາກໍໃຫ້ນ້ອງນຸ່ງລູກຫຼານ ຜູ້ລະຄຸຜູ້ລະແອ່ງ ໄປຈັ່ງຊັ້ນ ກິນໄປຈັ່ງຊັ້ນແຫຼະ ຄຸມື້ແຕ່ລະວັນນີ້ວ່າຊະ ຊື່ໆ ຊິໄດ້ໄປໃສກໍບໍ່ໄດ້ ແອວກໍເຈັບນີ້ ກໍເປັນເດັກນ້ອຍໄປແຍ່ໄຂ່ມົດແດງ ກໍໄດ້ມື້ໜຶ່ງແສນໜຶ່ງສອງແສນ ກໍໄປບໍ່ໄດ້ແລ້ວ ເຮົາໄປບໍ່ ເຮົາເຖົ້ານີ້ຊິໄປແນວໃດໄດ້ ຄັນຍັງໜຸ່ມຍັງນ້ອຍ ແມ່ກໍຊິບໍ່ອັນນີ້ດອກລູກເອີຍ ຊິບໍ່ຕື່ນແຫຼະ ເວົ້າແຈ້ງຊະ ອັນນີ້ຍອມແລ້ວ ຕາຍກໍແມ່ນຕາຍແລ້ວ ຍັງກໍແມ່ນຍັງແລ້ວ ໄປບໍ່ໄດ້ແຫຼະ. ຈັ່ງຊັ້ນເນາະ ເຮົາແນະນຳຕາງໜ້າອຳນາດການປົກຄອງບ້ານໜອງນ້ຳຂາວເນາະ ຄຸ້ມນ້ຳຂາວໃຫຍ່ວ່າຊັ້ນຊະ ເປັນຕົ້ນຄືການລົງມາສຳພາດໃນມື້ນີ້ເນາະ ທາງໜ່ວຍງານຂອງຮຸ່ງຈະເລີນເນາະ ທີ່ວ່າຂຶ້ນກັບບ້ານໜອງນ້ຳຂາວເຮົາຫັ້ນນັ້ນ ເພາະວ່າຄືກັນກັບແມ່ຊູນີ້ ລາວກໍເປັນຄອບຄົວໜຶ່ງທີ່ວ່າ ຄອບຄົວທີ່ວ່າບໍ່ມີໃຜເນາະ ຖືວ່າປ່ຽວພ້ອຍຫັ້ນແຫຼະວ່າຊັ້ນຊະ. ລູກເຕົ້າກໍບໍ່ມີ ຜົວເມຍ ຜົວກໍບໍ່ມີ ລູກຜູ້ດຽວກໍເລີຍຕາຍຊ້ຳ. ຄັນຊັ້ນແຫຼະ ບໍ່ມີບ່ອນເພິ່ງພາອາໄສ ກໍເລີຍມາຢູ່ກັບນ້ອງ ກໍປຸກຕູບປຸກບູຢູ່ຈັ່ງຊີ້ແຫຼະ. ກໍບ້ານເມືອງກໍສິ່ງໃດທີ່ວ່າຂາດເຂີນ ເປັນເຂົ້ານ້ຳ ຫຼືວ່າອັນອື່ນ ກໍໄດ້ຊົດຊ່ວຍລາວຫັ້ນນະ. ຄອບຄົວທີ່ວ່າພໍກຸ້ມຢູ່ກຸ້ມກິນ ເຮົາກໍໃຫ້ແຕ່ລະຄອບຄົວຫັ້ນມີຫຍັງກໍຊົດຊ່ວຍລາວເນາະ ເພາະວ່າລາວກໍເປັນຄົນພື້ນຖານຢູ່ກັບບ້ານ ຕັ້ງແຕ່ຕັ້ງບ້ານພຸ້ນແຫຼະວ່າຊັ້ນຊະ ລາວກໍເປັນຄົນຢູ່ກັບນີ້. ຄັນຊັ້ນໃນໄລຍະໜຶ່ງຫັ້ນ ລາວກໍໄປນຳລູກລາວ ຕອນລູກຍັງບໍ່ເສຍຊີວິດ ໄປຢູ່ແຂວງເຊກອງ ປະມານໄດ້ຢູ່ 10 ກວ່າປີພຸ້ນແຫຼະ. ຄັນຊັ້ນກໍລູກໄດ້ເສຍຊີວິດ ແລ້ວກໍບໍ່ມີບ່ອນເພິ່ງ ຢູ່ນຳລູກໃພ້ ລູກໃພ້ກໍໄປຢູ່ໃນຊົ່ວໄລຍະໜຶ່ງ ລູກໃພ້ກໍໄລ່ໜີ ແລ້ວກໍບໍ່ມີບ່ອນເພິ່ງວ່າຊັ້ນຊະ ແລ້ວກໍມາຢູ່ນຳນ້ອງນີ້ແຫຼະ ກໍປຸກຕູບປຸກບູເອົາພີ່ນ້ອງແຫຼະມາ ຜູ້ໄດ້ໄມ້ເສັ້ນໜຶ່ງ ສັງກະສີຫຍັງແຫຼະ ຊ່ອຍໆກັນຫັ້ນນະ ກໍຈັ່ງເຮັດວ່າພໍໄດ້ຢູ່ປະມານນີ້ແຫຼະ. ທຸກແຫຼະລູກ ແຕ່ກີ້ກໍບໍ່ທຸກປານໃດ ບໍ່ຄືດຽວນີ້. ດຽວນີ້ນີ້ແມ່ນວ່າ ຄືໝໍລຳວ່າ ທຸກຄັ້ງໜຶ່ງກໍຍັງໄດ້ນັ່ງສາດຫັ້ນເດ ຄັ້ງສອງກໍຍັງໄດ້ໝູນໝອນ ບັດຄັ້ງສາມ ຫາໄມ້ຂໍລໍຮອງກົ້ນກໍບໍ່ມີ ຖືກເລີຍເດ້ນີ້ລູກເອີຍ ທຸກອີ່ຫຼີ ບໍ່ແມ່ນທຸກຫຼິ້ນໆເດ້ວ່າຊະ. ນອນກາງຄືນບໍ່ໄດ້ຫຼັບ ຄຶດ ບັດເຈັບບັດໄຂ້ ເງິນກໍບໍ່ມີ ຊິໄປແນວໃດເດ້ເອື້ອຍນ້ອງ ຊິໄປໂຮງໝໍໂຮງບານກໍຊິໄປແນວໃດ ນອນບໍ່ຫຼັບໄດ້ບັດນີ້ແມ່ ລາງເທື່ອກໍແຈ້ງຊື່ໆເດ້ລູກເອີຍ ຫຼັບເຮັດແນວໃດກໍບໍ່ຫຼັບ ຄືບໍ່ຄຶດກໍຄືຢາກຄຶດຫັ້ນນະ ກໍຄຶດແຈ້ງຊື່ໆ ເຮັດຈັ່ງໃດ ຄວາມແຕ່ກີ້ກໍບໍ່ປານນີ້ດອກ ຍັງລູກຍັງພໍ່ໃຫຍ່ເຈົ້າ ເຂົາເປັນເຫຼືອເຫຼົ່າເຫຼືອຄື ຄືບ້ານຄືເມືອງ ບັດດຽວນີ້ມັນຊະມາເປັນຄືແນວນີ້ນະ ແຕ່ວ່າແນວຄຶດ ຄຶດໄປມາກັບໝູ່ກໍຄືກັນກັບເຮົາອີກ ກໍເຊົາອີກອຸກຫັ້ນ ກໍຢູ່ຊື່ໆອີກ ບັດມັນຕ່ຳມາເຈັບໄຂ້ຫັ້ນ ຊິໄປຊື້ຢາເງິນບໍ່ມີພໍກີບ ຢາກໍແພງຄຸມື້ນີ້ ເຮັດຈັ່ງໃດ ແຜ່ນໜຶ່ງ 5000 ຂຶ້ນຮອດ 10 20 ພັນ ມີແຕ່ຖ້າຕາຍແລ້ວ ເວົ້າແຈ້ງລູກເອີຍ ເວົ້າຊັດຊື່ນັ້ນ ບໍ່ມີເງິນກໍຕາຍຫັ້ນຕິ ຊິໄປໃຫ້ ແຕ່ເຮົາຫັ້ນບໍ່ຮູ້ແຫຼະ ເອື້ອຍນ້ອງ ນ້ອງນຸ່ງຊິເອົາໄປແນວໃດ ເງິນບໍ່ມີນີ້ນະ ມູນມັງກໍໝົດ ລູກເຕົ້າໄພນາງ ຂາຍເຮືອນຫັ້ນ ເຮືອນຫຼັງນັ້ນ ເຮືອນແມ່ໃຫຍ່ 20 ປາຍລ້ານ ຂຶ້ນໄປຢູ່ນຳລູກ ລູກວ່າຊິລ້ຽງຊິເກືອໄພນາງ ກໍເລີຍເປັນມາລ່ຳມາລອຍ ບໍ່ເປັນມຶງເປັນກູ ຂາຍໝົດແລ້ວ ບັດນີ້ວ່າເພິ່ນວ່າຊິລ້ຽງຊິເກືອ ບັກອ້າຍເຈົ້າເສຍແລ້ວ ຫົງທອງຊື່ມັນ ບັກຫຳມັນ ເພິ່ນເສຍໂຕແລ້ວກໍ ເພິ່ນວ່າບໍ່ເມືອດອກແມ່ເອີຍ ອັນນັ້ນຢູ່ນຳຂ້ອຍນີ້ແລ້ວ ຂ້ອຍຊິລ້ຽງຊິເກືອລູກໃພ້ອັນນີ້ລູກເອີຍ ກໍບ້າ ຢູ່ບໍ່ໄດ້ ເມືອນີ້ກໍເອື້ອຍນ້ອງກໍທຸກຍາກ ມີຢູ່ເອື້ອຍນ້ອງ ເຂົາກໍຫາເຊົ້າກິນຄ່ຳ ຄອບຄົວແຕ່ລະບຸກຄົນ ຕັ້ງໃຈຢູ່ກໍ ຊິເມືອບໍ່ແມ່ ຫຼືຊິຢູ່ ຢູ່ກໍຢູ່ ເວົ້າກັບລູກໃພ້ດອກ ອ້າຍເຈົ້າເສຍແລ້ວ ຢູ່ໄດ້ປີໜຶ່ງກໍຍັງໄຄແນ່ ປີສອງມາກໍຍັງຊະ ຍັງ ປີສາມມານີ້ ເປັນລາຍໃໝ່ແລ້ວເນາະ ເພິ່ນເຫັນແດ່ຜູ້ບ່າວນະ ມັນກໍເປັນລາຍໃໝ່ເນາະນາງ ແມ່ນບໍ່? ຢາກໄດ້ຜົວແລ້ວ ບັດນີ້ແມ່ ເຂົາຊິມາເອົາ ຊິພ້ອມບໍ່? ທາງຮ້ານຮຸ່ງຈະເລີນ ຂາຍເຄື່ອງໃຊ້ໃນຄົວເຮືອນຄົບວົງຈອນ ກໍໄດ້ຊຸກຍູ້ເຫຼືອຊ່ວຍເຫຼືອແມ່ໃຫຍ່ຊູແຫຼະພີ່ນ້ອງ ເຖິງຊິບໍ່ຫຼວງບໍ່ຫຼາຍ ແຕ່ກໍເປັນນ້ຳຈິດນ້ຳໃຈເນາະພີ່ນ້ອງເນາະ. ຖືວ່າມື້ນີ້ເຈົ້າຂອງຮ້ານຮຸ່ງຈະເລີນ ຂາຍເຄື່ອງໃຊ້ໃນຄົວເຮືອນຄົບວົງຈອນ ເພິ່ນກໍມາເອງເດ້ພີ່ນ້ອງ. ສະຫາຍຮຸ່ງນີ້ ນຳເຄື່ອງໃຊ້ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ແລະກໍເງິນຈຳນວນໜຶ່ງ ມາມອບໃຫ້ແກ່ແມ່ໃຫຍ່ຊູ. ສຳລັບເຮືອນຊານບ້ານຊ່ອງເນາະ ທີ່ວ່າມັນປວກກິນບໍ່ ສັງກະສີຮົ່ວບໍ່ ຈັ່ງຊີ້ເນາະ ທາງຮ້ານຮຸ່ງຈະເລີນກໍຊິໄດ້ນຳຊ່າງມາເບິ່ງເນາະ ຊິເອົາຊ່າງມາເບິ່ງ ແລ້ວກໍຊອກວິທີແລະປົວແປງໃຫ້ມັນໃຊ້ໄດ້ດີກວ່າເກົ່າ ປ່ຽນສັງກະສີໃຫ້ໃໝ່ ປ່ຽນແປ້ນໃໝ່ຈັ່ງຊີ້ ຂະຫຍາຍໃຫ້ມັນກວ້າງຂວາງຂຶ້ນກວ່າເກົ່າ ພໍໄດ້ບັງແດດ ບັງຝົນ ບັງລົມພີ່ນ້ອງ. ເດີແມ່ເດີ ອັນນີ້ ຈ້າ ອັນນີ້ເງິນທີ່ວ່າລູກຫຼານທາງບໍລິສັດຊ່ອຍເດີແມ່ເດີ ຮຸ່ງຈະເລີນ ຊ່ອຍໃຫ້ ໂອ້ຍ ໃຫ້ແມ່ເດີ. ຢູ່ນຳລູກນຳຫຼານ ສາທຸ ດົນໆ ເດີ ໂດຍ ຢູ່ໃສກໍຂໍໃຫ້ ໂດຍ ມີຄວາມສຸກຄວາມຈະເລີນເດີລູກເດີ ໂດຍ ໂດຍ ແມ່ ເດີ ເບິ່ງແມ່ບຸນຄ້ຳບຸນຊູ ໂດຍ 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 ເຈົ້າເດີລູກເດີ ໂດຍ ໂດຍ ໄປ ມີຫຍັງ ນຳເຮືອນ ມີຫຍັງກໍ ຄັນວ່ານັ້ນກໍພົວພັນໂທຫາລູກຫຼານກໍໄດ້ເດີ ສ່ຳລູກສ່ຳຫຼານຢູ່ໃນເຮືອນກໍໄດ້ເດີ ບໍ່ເປັນຫຍັງເດີ ຂໍໃຫ້ເຈົ້າບຸນມີ ໂດຍ ໂດຍ ເດີ ໂດຍ ໂດຍ ໄປທັງລົດທັງເຮືອໃຫ້ຕະຫຼອດປອດໄພເດີ ໂດຍ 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 ຖ້າໄດ້ອັນນ່າ ຈາກບ້ານກໍຈະແນະນຳໃຫ້ ແລ້ວຈຶ່ງຮູ້ ຄັນວ່າ ຄັນທາງບ້ານເພິ່ນບໍ່ເວົ້າ ແລ້ວກໍລູກຫຼານກໍບໍ່ຮູ້ເດ້ ບ້ານນັ້ນກໍລູກສ່ຽວ ໂອ້ ສ່ຽວກັບບັກຫຳຜູ້ເສຍ ຄັນມັນບໍ່ເສຍ ໂດຍ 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 ແມ່ບໍ່ເປັນຈັ່ງຊີ້ດອກລູກ ໄປກັບບ້ານນັ້ນກິນກອງບຸນກອງນີ້ແມ່ໄປ ຕັກບາດຢາດນ້ຳແມ່ໄປ ພັດລົມກໍມີແລ້ວ ເຄື່ອງທີ່ວ່າວັດຖຸທີ່ວ່າໃຊ້ປະຈຳແຕ່ລະມື້ຄົບລະເດີແມ່ເດີ ຄັນວ່າຢາກໄດ້ຕົວໃດເພີ່ມກໍບອກໄດ້ ບໍ່ເປັນຫຍັງເດີ ຊ່ອຍໄດ້ຕະຫຼອດ ຕະຫຼອດ ບໍ່ແມ່ນວ່າຊິໄດ້ຊ່ອຍແຕ່ຊຸດນີ້ ແມ່ ຊິໄດ້ເບິ່ງແຍງຕະຫຼອດ ຕະຫຼອດໄປນຳ ຕະຫຼອດຊີວິດເນາະ ໂດຍ ໂດຍ ຕະຫຼອດຊີວິດເລີຍ ໂດຍ ຫຼາຍໆຢ່າງ ນີ້ໆໆ ແມ່ນ ເຂົ້າອີກ ເຂົ້າອີກ ໂດຍ ສຳລັບເຮືອນນີ້ແມ່ນທາງບໍລິສັດເຮົາຊິປົວແປງໃຫ້ຕື່ມເດີແມ່ເດີ ໃຫ້ມັນກວ້າງອອກ ຄືສັງກະສີເຫັນວ່າມັນຫຼຸເນາະ ແລ້ວກະເສົານີ້ມັນຢາກຜຸຜຸຍຫຍັງ ຢ້ານລູກ ຢ້ານມັນລົ້ມ ແບບຍາມພາຍຸຍາມອີ່ຫຍັງຫັ້ນນະແມ່ ມີແຕ່ວ່າທາງເຮົາຈະເບິ່ງໃຫ້ຕະຫຼອດເລີຍ ແລ້ວກະ ຕະຫຼອດຊີວິດ ແມ່ນ ປົວແປງໃຫ້ອີກຕື່ມແມ່ເອີຍ. ໂດຍ ຈັ່ງໃດກໍໃຫ້ແມ່ສຸຂະພາບແຂງແຮງເດີ ສູ້ໆເລີຍ ໂດຍ ໂດຍ ກໍຂອບມົກຂອບໃຈລູກເອີຍ ລູກເຕົ້າມາຊ່ວຍພໍ່ຊ່ວຍແມ່ ຂໍໃຫ້ບຸນຄ້ຳບຸນຊູເດີລູກເດີ ມີສຸຂະພາບເຂັ້ມແຂງໝັ້ນຍືນຄືຢາກເດີ.